ດຍເຮົາຈະມາແກ້ຕໍ່ຂໍ້ທີສາມເນາະ ໃຫ້ວັດຖຸ ເອບີ ໃຫຍ່ກວ່າລັດສະໝີເນາະ ຈະໄດ້ສາຍ A ຂະໜານກັບແກນຕົ້ນ ໃຫ້ກະທົບໜ້າແວ່ນ ຈະເກີດລັດສະໝີແສງຜ່ານຈຸດສູນເນາະ ໂຕນີ້ຈະແກ່ຍາວອອກມາ ແລ້ວສາຍ A ຜ່ານຈຸດສຸມ ກະທົບໃສ່ໜ້າແວ່ນ ຈະເກີດເປັນລັດສະໝີແສງສະທ້ອນກັບ ກໍຄືຂະໜານກັບແກນຊີ້ເນາະ ແກນຕົ້ນຂອງເຮົາ ຈະໄດ້ຮູບນີ້ ແລ້ວຈາກ B ສາຍ B ຂະໜານກັບແກນຕົ້ນ ກະທົບໃສ່ໜ້າແວ່ນ ຈະເກີດລັດສະໝີແສງສະທ້ອນ ຜ່ານຈຸດສຸມ ຈະໄດ້ແກ່ຍາວອອກມາເປັນຮູບແບບນີ້ເນາະ ແລ້ວສາຍ B ຜ່ານຈຸດສຸມ ກະທົບໃສ່ໜ້າແວ່ນ ຈະເກີດລັດສະໝີແສງສະທ້ອນກັບ ຂະໜານກັບແກນຕົ້ນ ກໍຄືໂຕນີ້ ຜ່ານໂຕນີ້ເນາະ ແລ້ວຈາກລັດສະໝີແສງສະທ້ອນກັບຂອງວັດຖຸ A ເນາະ ແລ້ວກະຈາກການສາຍຂະໜານກັບແກນຊີ້ ຈະຕັດກັນຢູ່ເມັດນີ້ ຈະໄດ້ຮູບ A ຂີດ ແລ້ວໂຕນີ້ຈະໄດ້ເປັນຮູບ B ຂີດ ໂຕນີ້ຈະເປັນຮູບຈິງເນາະ. ໃນກໍລະນີທີສອງ ກໍລະນີທີສອງຄືແວ່ນກົງສວດ ແວ່ນກົງສວດນີ້ກະຄືກັນເນາະ ແຕ່ວ່າໂຕນີ້ຈະເປັນຫຼັງແວ່ນເນາະ ຫຼັງແວ່ນກໍຄືໃຫ້ວັດຖຸ A ຄືເກົ່າ ເອບີ ໃຫຍ່ກວ່າລັດສະໝີຄື C ສາຍ B ກະທົບໃສ່ຫຼັງແວ່ນເນາະ ໂດຍຂະໜານກັບແກນຊີ້ ຈະເກີດລັດສະໝີແສງສະເດັດແສງຂຶ້ນ ແລ້ວເຮົາຈະສາຍລັດສະໝີແສງລົງມາຜ່ານຈຸດສຸມ ສາຍ B ຕໍ່ເນາະ ສາຍ B ສາຍວັດຖຸ B ຜ່ານ ສາຍວັດຖຸ B ກະທົບໃສ່ຫຼັງແວ່ນ ແລ້ວຜ່ານຈຸດສຸມ ຈະສາຍລົງມາ ວັດຖຸ A ເນາະ ບາດນີ້ວັດຖຸ A ສາຍວັດຖຸ A ຂະໜານກັບແກນຕົ້ນ ກະທົບໃສ່ໜ້າແວ່ນ ຈະເກີດເປັນລັດສະໝີແສງຂຶ້ນມາແບບຊີ້ເນາະ ແລ້ວສາຍຈາກລັດສະໝີແສງໂຕນີ້ລົງມາຜ່ານຈຸດສຸມ ສາຍ A ຜ່ານຈຸດສຸມເນາະ ຈະເກີດເປັນລັດສະໝີແສງສະທ້ອນກັບມາແບບນີ້ເນາະ ຈະໄດ້ເປັນຮູບລວງໂຕນີ້ນະ.